ທຳອິດອ້າຍເຂົ້າແອັບມາເນາະ ແອັບເຂົ້າແອັບມາ ແລ້ວມັນຈະມີຢູ່ໃນແຖບທີສີ່ດອກ ມັນຈະມີຢູ່ແຖບທີສີ່ເນາະ ທີ່ມັນຈະເປັນ ຈະໂຊ ເອີ້ນວ່າ ຈະໂຊມາສເຕີເນາະ ທີ່ມີກຳໄລເນາະ ແຕ່ວ່າໂຕນີ້ເຂົາຍັງບໍ່ຢາກເບິ່ງ ເຮົາຕ້ອງເຂົ້າເບິ່ງປະຫວັດພ້ອມເນາະ. ມັນມີຄຳສັ່ງຊື້ທີ່ຄ້າງຢູ່ ໝໍນີ້ຍັງຕິດລົບຢູ່ເນາະ. ແຕ່ວ່າພອດພວກນີ້ເປັນພອດ ໂຕນີ້ເປັນພອດສະແຕນດາດເນາະ ແຕ່ຄວາມຈິງເຮົາສາມາດຄັດລອກໂຕນີ້ເຊັນໄດ້ເນາະ ເຊັນຊິກນອລ USC CUSC ນີ້ ໝໍນີ້ຊິເກັ່ງນີ້ ໝໍໂມນິໂກນີ້ ເຊິ່ງໝໍວ່າ 10,000 ເຊັນກໍຈະປະມານ 100 ຫຼຽນໃນການກັອບປີ້. ໝໍນີ້ເທຣດໄດ້ມາ 13 ສັບດາ 13 ອາທິດເນາະ. ຄັດລອກຈຳນວນ ໝາຍເຖິງມີຄົນມາກັອບປີ້ແລ້ວຢູ່ປະມານ 84 ໂດ. ຄັດລອກກຳໄລໄປແລ້ວ 52 ຫຼຽນເນາະ. ໂຕນີ້ແມ່ນປະຫວັດທັງໝົດເລີຍ ສະຖິຕິການເທຣດຂອງເຂົາເຈົ້າ ແລະກະເທຣດເດີທີ່ຄັດລອກກໍມີກຳໄລເນາະ. ຜູ້ທີ່ຄັດລອກນີ້ຜູ້ນີ້ເນາະ ຜູ້ທີ່ຄັດລອກເປັນຄົນໄທເນາະ ຄັດລອກ ລາວໃຊ້ທຶນຢູ່ປະມານ 50 ຫຼຽນໃນການຄັດລອກ ແຕ່ລາວກຳໄລມານີ້ 3,574 ເຊັນ ໝາຍເຖິງລາວກຳໄລມາແລ້ວອັນ 35 ໂດນະ ໃນການກັອບປີ້. ໂຕນີ້ຄືປະຫວັດຄຳສັ່ງຊື້ຂາຍທີ່ເປີດຢູ່ ປະຫວັດເນາະ ປະຫວັດ 7 ວັນທີ່ຜ່ານມາ ຫຼືວ່າ 1 ເດືອນ. ເຮົາຈະເບິ່ງປະຫວັດ 1 ເດືອນທີ່ຜ່ານມາເນາະ 1 ເດືອນທີ່ຜ່ານມາລາວກຳໄລໄປແລ້ວ 78 ຫຼຽນເນາະ ມັນ 7,000 ກວ່າເຊັນ ຈະຕົກຢູ່ 78 ຫຼຽນ. ແມ່ນປະຫວັດການເທຣດຂອງຜູ້ນີ້ຊື່ໂມນິກເນາະ ກໍຄ່ອນຂ້າງໂອເຄຢູ່ຜົນງານ. ອ້າຍວົງຈະເບິ່ງຂອງຄົນອື່ນຕື່ມກໍໄດ້ ມັນມີຫຼາຍຄົນ ຂອງຄົນໄທກໍມີ ຂອງຄົນໄທກໍມີຜູ້ເກັ່ງໆຫຼາຍຄົນຢູ່ ແຕ່ວ່າຫຼັກໆແມ່ນເຮົາຈະໄປເບິ່ງ ເອີ້ນວ່າ ອັນນີ້ແມ່ນເອີ້ນວ່າກຣາຟສະແດງການເຕີບໂຕຂອງ ວັນນີ້ຍັງຕິດລົບຢູ່ ຕິດລົບຢູ່ 477 ເຊັນ ໝາຍເຖິງອັນ 4 ຫຼຽນ 4 ຫຼຽນ 4.77 ຫຼຽນ. ເຮົາກໍເປັນພອດເຊັນກໍດີໄປອີກແບບໜຶ່ງ ມັນບໍ່ກະທົບຈິດໃຈປານໃດ ແລ້ວກໍຕິດຕາມງ່າຍດີ. ມີຫຼາຍເທຣດເດີ ຫຼັກໆກໍຄື ນີ້ເອີ້ນວ່າອາຍຸເນາະ ເອີ້ນວ່າຜູ້ນີ້ແມ່ນ 17 ສັບດາເນາະ 17 ອາທິດຜູ້ນີ້ 17 ອາທິດ ແຕ່ວ່າໝໍນີ້ກຳໄລສ່ວນແບ່ງຫຼາຍໂພດ 35 ເປີເຊັນ ໝໍນີ້ກຳໄລໄປແລ້ວຢູ່ປັດຈຸບັນນີ້ 39 ໂດເນາະ. ລົງທຶນຂັ້ນຕ່ຳນີ້ ມັນວ່າລົງທຶນຂັ້ນຕ່ຳນີ້ 50,000 ເຊັນ ກໍຄື 500 ຫຼຽນ. ໂຕນີ້ມັນອັນຕົວຢ່າງຄ່າວໆ ຖ້າວ່າອ້າຍສົນໃຈລອງກັອບປີ້ລອງເບິ່ງ ກະດີຕໍ່ໃຈໄປອີກແບບ ເພາະວ່າມັນບໍ່ໄດ້ກະທົບສະພາບຈິດໃຈປານໃດ. ຄືເຮົາກະຍັງຫັນມາກັອບປີ້ລະ ເຮົາກະຄັດເລືອກເອົາບາງຄົນກັອບປີ້. ແລະ ຂັ້ນຕອນຕໍ່ໄປເນາະ ສຳລັບການກົດກັອບປີ້ ແມ່ນເລືອກເຂົ້າທີ່ມາສເຕີທີ່ເຮົາຢາກໄດ້. ຕົວຢ່າງ ຂ້າພະເຈົ້າຈະເລືອກທີ່ມາສເຕີໂມນິກໂກນ ໂມນິກ ເຮົາກໍຈະກົດເຂົ້າຮ່ວມເນາະ. ເວລາເຮົາກົດເຂົ້າຮ່ວມປຶບ ກົດເຂົ້າຮ່ວມເນາະ ມັນກໍຈະມີໃຫ້ເຮົາຕັ້ງຄ່າເນາະ. ມັນວ່າກະລຸນາໃສ່ເນາະ ຈຳນວນເງິນເພື່ອສ້າງບັນຊີໃນການຄັດລອກ ແລ້ວກໍເງິນຈະຖືກໂອນເຂົ້າບັນຊີ ຫຼື ກະເປົາເງິນທີ່ເລືອກເນາະ. ເຮົາສາມາດຄັດລອກເລີ່ມຕົ້ນຢູ່ທີ່ 10,000 ເຊັນ ເຖິງ 10 ລ້ານເຊັນເນາະ. ສະເພາະຜູ້ນີ້ ຕົວນີ້ແມ່ນກຳໄລສູງສຸດເນາະ 100 ເປີເຊັນ. ຂີດຈຳກັດ ໄມ່ມີຂີດຈຳກັດ ຫຼື ມີຂີດຈຳກັດເນາະ ເຮົາຕັ້ງໄວ້. ແລ້ວກໍການສູນເສຍສູງສຸດເນາະ ຕົວຢ່າງນີ້ ໃນນີ້ເຂົາຈະເຊັດອັບຢູ່ທີ່ 50 ເປີເຊັນ ກໍຄືວ່າຖ້າວ່າມີການຄັດລົດ ຕິດລົບ 50 ເປີເຊັນຂອງພອດ ກໍຄືພອດເລີ່ມຕົ້ນ 10,000 ເນາະ ຕິດລົບ 5,000 ມັນກໍຈະທຳການຄັດເອົາອອກເນາະ ແບບນີ້. ຫຼັງຈາກນັ້ນເຮົາກໍຈະທຳການກົດຕໍ່ໄປແບບນີ້. ແລ້ວກະຕົວນີ້ແມ່ນຂ້າພະເຈົ້າຍັງບໍ່ໄດ້ມີບັນຊີສຳລັບການຄັດລອກເນາະ ມັນກໍຈະຂຶ້ນປະມານນີ້. ຂັ້ນຕອນການເຮັດກໍຈະງ່າຍໆປະມານນີ້ແຫຼະ ແລ້ວເຮົາກໍຈະເລືອກບັນຊີແອັກເຄົາເນາະ. ແລ້ວກໍຈຳນວນເງິນທີ່ຕ້ອງການກັອບປີ້ຫັ້ນເນາະ ແລະ ລາຍລະອຽດນີ້ສາມາດອ່ານໃນນີ້ໄດ້ເນາະ. ຂັ້ນຕອນກໍບໍ່ມີຫຍັງຫຍຸ້ງຍາກ, ເຮົາແຄ່ອ່ານໄປ ແລ້ວກໍກົດຕໍ່ໄປ ແລ້ວກໍຄືວ່າສຳເລັດເນາະ. ຕົວນີ້ແມ່ນຂ້າພະເຈົ້າໃຊ້ບັນຊີຕົວນີ້ໃນການຄັດລອກ, ແຕ່ວ່າເງິນໃນບັນຊີບໍ່ມີເນາະ, ເງິນບໍ່ມີພຽງພໍ. ແຕ່ວ່າເວລາເຮົາກົດກັອບປີ້ ມັນເງິນຈະຖືກໂອນເນາະ. ຊັ້ນຂັ້ນຕອນການກັອບປີ້ບໍ່ມີຫຍັງມາກມາຍເນາະ, ມີແຕ່ເຮົາເຊັດຄ່າຕາມຂັ້ນຕອນແຕ່ລະຢ່າງຕາມນີ້ ຄືຄວາມສ່ຽງທີ່ເຮົາຮັບໄດ້ ແລະ ກຳໄລທີ່ເຮົາຕ້ອງການ ກະມີສ່ຳນີ້ເນາະ, ບໍ່ມີຫຍັງຫຼາຍ.